ສະບາຍດີ 你好大家好 你好大家好 大叔大叔 不要来 อูลาบาตาแม่ ນະຈ໊ະ ກະຍິນດີຕ້ອນຮັບເຂົ້າສູ່ລາຍການ Chill Friday ລາຍການທີ່ມາຄົນຟັງເລື່ອງລາວຊິວໆກັນ every Friday ເນາະ ກໍເອີ້ນໄດ້ວ່າເປີດໂຕມາດ້ວຍເທດສະການກຸດຈີນ. ພະນັກງານ AF ເຮົາກໍມີເຊື້ອຫວຽດເຊື້ອຈີນຫຼາຍ ກໍຄືຈອນນີ້ກໍເປັນ ຫວຽດນາມ ຫວຽດນາມ ນັ້ນເອງ ເຖິງວ່າໜ້າເຮົາຈະບໍ່ຄືຄົນຫວຽດກໍຢ່າ ສ່ວນມັນຈະເປັນລາວແທ້ ຄົນລາວແຕ່ງຈັດເຕັມເນາະ ຄົນຫວຽດບໍ່ແຕ່ງ. ເຊື້ອຈີນກັອບປີ້ງ ພີ່ພົນກໍເຄີຍເວົ້າໄປເທື່ອໜຶ່ງແລ້ວເດ້ ເພິ່ນກໍເວົ້າວ່າ ເພິ່ນກໍຍ່າງເຂົ້າມາພະແນກ HR ເນາະ ເພິ່ນກໍວ່າ ແຜນກ HR ຂອງເຮົາມີໃຜມີເຊື້ອຫວຽດເຊື້ອຈີນບ້າງ ອະໄລຢ່າງນີ້. ເພິ່ນກໍຍົກມືກ່ອນໝູ່ ເພິ່ນກໍໄລ່ໃຫ້ຟັງເນາະ ມີຈອນນີ້ເອີຍ ມີໄອ້ຕ້ອມເອີຍ ມີນ້ອງໜຶ່ງເອີຍ ເຊິ່ງຄົນທີ່ມີເຊື້ອຫວຽດເຊື້ອຈີນນັ້ນ ໜ້າບໍ່ຄືຫວຽດ ໜ້າບໍ່ຄືຫວຽດຈັກ ແຕ່ວ່າລາວຄິດວ່າໝູນ້ອຍມີເຊື້ອຫວຽດ ມີເຊື້ອຫວຽດ ມີເຊື້ອຈີນ ແຕ່ອັນນີ້ລາວແທ້ ແຕ່ວ່າໄປຍ່າງຢູ່ຊັນຊຽງນີ້ຄືເລີຍເດ້ ແມ່ນບໍ່? ແມ່ນ ແຍກ ປີ້ງປາໝຶກບໍ່? ເປີດຕົ້ນປີມາເດີ ກໍຈະມີອັນນ່າ ຄຳພາສາຈີນເອີ້ນ 新旧如一 ເປັນໜີ້ຕ້ອງໃຊ້. ໂອເຄ 新旧如一 新年快乐. ແປພາສາລາວໃຫ້ຟັງໄດ້ດູຫັ້ນ ມັນແປວ່າຫຍັງ? ກໍສະບາຍດີປີໃໝ່ ສະບາຍດີປີໃໝ່ ພາສາເປັນກະຈຸບມຶງນຳເມີຍເດີ. ຫວຽດແທ້ໄດ໋ ມັນເປັນຫວຽດເດ້ ເພາະໄດ້ພາສາຫວຽດ ແມ່ນຫວາ? ສູນ ໄດ້ພາສາຫວຽດສູນ ກຳອົງກຳເອີນ ໄດ້ເທົ່ານັ້ນແຫຼະ ປະມານນີ້ ແມ່ນແລ້ວ ລີຊີຂອງ ໄດ້ອັງເປົາຫຼາຍບໍ່? ເຮົາກໍຢາກເຖົ້າແລ້ວເນາະ ມັນກໍຊິວ່າບໍ່ມີຜູ້ໃດເອົາອັງເປົາມາໃຫ້. ມີແຕ່ເອົາອັງເປົາໃຫ້ເຂົາເຈົ້າ. ແມ່ນແລ້ວ ເປັນອາແປະ ແມ່ນ ເຊິ່ງວ່າຊິ 30 ແລ້ວເດ້ ກໍຈະຕ້ອງໄດ້ເອົາອັງເປົາໃຫ້ເຂົາເຈົ້າແລ້ວ ເປັນອາແປະ. ກໍປີໃໝ່ຈີນເນາະ ອາໝວຍກໍຂໍອວຍພອນໃຫ້ອາມ່າວ່າ ໃຫ້ທຸກໆຄົນ ເຮັງໆ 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 ລ່ຳລວຍເນາະ ເງິນທອງໄຫຼມາເທມາ ແລ້ວກໍສຸຂະພາບແຂງແຮງກັນຕະຫຼອດທັງປີເດີ ບໍ່ເຈັບບໍ່ປ່ວຍ ບໍ່ເຈັບບໍ່ປ່ວຍ ລວຍໆ ພໍ ບໍ່ເຈັບບໍ່ປ່ວຍເນາະ. ເພາະວ່າມັນກໍເສຍເວລາ ເຮົາແນ່ນອນຢູ່ແລ້ວວ່າສອງສາວເຮົາມີສາລະໜ້າຮູ້ມາເສີບທຸກໆອາທິດຢູ່ແລ້ວ. ສຳລັບອາທິດນີ້ເນາະ ກໍຈະມາເວົ້າເລື່ອງທັກສະການເຮັດວຽກ. ໂດຍ ຈອນນີ້ຮູ້ວ່າບາງຄົນເຮັດວຽກເກັ່ງ ແຕ່ມີຫຼາຍຄົນບໍ່ຢາກເຮັດວຽກນຳ ຍ້ອນວ່າການມອບວຽກຂອງເຂົາເຈົ້າຫັ້ນນະ ມັນຍັງຂາດທັກສະການມອບວຽກຢູ່ ຊັ້ນລະເຮັດໃຫ້ຄົນອື່ນຫັ້ນນະ ເຮັດວຽກນຳຍາກ. ບໍ່ແມ່ນເຂົາເຈົ້າຂາດການຮັບຜິດຊອບໃດ ແຕ່ເຂົາເຈົ້າຂາດທັກສະໃນການໂຍນວຽກ ຫຼືວ່າການເຊື່ອມຕໍ່ວຽກກັບຄົນອື່ນ ຈັ່ງຊີ້ຫັ້ນນະ. ເຄີຍເປັນບໍ່? ກໍເຄີຍເຫັນຢູ່ເນາະ ບາງຄົນເຂົາເຈົ້າສົ່ງມອບວຽກ ເຮົາອ່ານ ຫຼືວ່າເຮົາເບິ່ງແລ້ວເຮົາບໍ່ຮູ້ວ່າ ອ້າວ ເຂົາເຈົ້າມອບອີ່ຫຍັງໃຫ້ເຮົາ ອ່ານແລ້ວບໍ່ເຂົ້າໃຈ. ອັນທີໜຶ່ງກໍຄືເຮົາຄວນມີກໍຄືເນາະ ເວລາທີ່ເຮົາມອບວຽກໃຫ້ຄົນອື່ນຫັ້ນນະ ເວລາເຮົາສົ່ງເມວ ບາງຄົນກໍຈະສົ່ງແຕ່ເມວໄວ້ເທົ່ານັ້ນ. ຄັນສົມມຸດຢາກໃຫ້ເຮົາມອບວຽກແບບໂປຣເຟສຊັນນອລຊີ້ນະ ເຮົາອາດຈະມີການສະຫຼຸບເລັກນ້ອຍວ່າ ວຽກໂຕນີ້ຫັ້ນນະ ມັນເປັນຈັ່ງໃດ ສະຫຼຸບໃຫ້ເຂົາເຈົ້າຮູ້ ສັ້ນໆກໍໄດ້ ໃຫ້ເຂົາເຈົ້າຮູ້ວ່າເຂົາເຈົ້າຄວນເປັນຈັ່ງໃດຕໍ່ຊີ້ຫັ້ນນະ. ກໍຄືແບບເຮົາຄວນເບິ່ງວ່າ ເຮົາຄວນຄິດ ຄືຈອນນີ້ເນາະ ເວລາຈະມອບວຽກໃຫ້ອ້າຍໝູນ້ອຍຊີ້ນະ ມອບວຽກໃຫ້ເຈເຈຊະ ມື້ນີ້ເປັນເຈ ມື້ນີ້ເປັນເຈ ແລ້ວແບບຄິດວ່າ ໂອເຄ ເຈນີ້ນະ ຊິເຮັດຈັ່ງໃດຕໍ່ ຄວນຄິດວ່າ ເຂົາເຈົ້າຈະໄປຈັ່ງໃດ ແຜນເຂົາເຈົ້າຕໍ່ ເຂົາເຈົ້າຈະໄປຈັ່ງໃດຊີ້ນະ ກໍຄວນຈະຄິດເຖິງໃຈເຂົາໃຈເຮົາ ບາງທີເຂົາເຈົ້າອາດຈະບໍ່ໄດ້ຮູ້ທັງໝົດຊີ້ນະ ກໍອາດຈະແບບສະຫຼຸບເລັກນ້ອຍໃຫ້ເຂົາເຈົ້າ ອີ່ຫຍັງປະມານນີ້. ໂອເຄ ກໍຄືວ່າເວລາສົ່ງມອບວຽກ ຫຼືວ່າເຮັດວຽກກັບຜູ້ອື່ນ ວ່າຊັ້ນຊະ ກໍແມ່ນບໍ່ຄວນ ບໍ່ແມ່ນວ່າເຮົາເຮັດແລ້ວ ແລ້ວກໍແລ້ວ ແລ້ວໄປ ຜູ້ນັ້ນຕ້ອງໄປຄິດຕໍ່. ແມ່ນ ອັນນີ້ກໍຕ້ອງ ຖ້າສົມມຸດວ່າຢາກ ອັນນີ້ວ່າຢາກມີຄວາມກ້າວໜ້າ ຫຼືວ່າຢາກໃຫ້ມີຄົນເຮັດວຽກນຳເຮົາຫຼາຍໆ ຄືກັນ ກໍຕ້ອງ ອາດຈະຕ້ອງຄິດເພື່ອຄົນອື່ນນຳວ່າ ໂອເຄ ເຮັດໄປແລ້ວເຂົາເຈົ້າຊິເຂົ້າໃຈບໍ່. ແມ່ນ ໂດຍສະເພາະການສົ່ງວຽກໃຫ້ຫົວໜ້າຈັ່ງຊີ້ນະ ເຮົາຕ້ອງມີການສະຫຼຸບດີເທວເລັກໆນ້ອຍໆໃຫ້ເພິ່ນວ່າ ໂຕນີ້ມັນເປັນແບບນີ້ເດີ ຫຼືວ່າເຮົາມີຊ້ອຍເລັກໆນ້ອຍໆ ຄັນສົມມຸດວ່າຕາມໃນມຸມມອງຂອງເຮົາ ເຮົາຄວນຈະໄປຕໍ່ແບບນີ້ແບບນີ້ ຈັ່ງຊີ້ນະ ເຮັດໃຫ້ແບບຄົນອື່ນວ່າ ອຸ້ຍ ເຮົາໂປຣເຟສຊັນນອລເວີຍ ຢາກເຮັດວຽກນຳ ເຮັດນຳ ມາວຽກນຳເຮົາແລ້ວມັນງ່າຍ ຊີ້ຫັ້ນນະ. ອາດຈະປະມານນີ້ ກະເທັກນິກກະເຮົາຄວນເອົາໄປໃຊ້ ເຮົາຄິດວ່າມັນສຳຄັນຫຼາຍຕໍ່ອົງກອນ AF ເລີຍແຫຼະ ເພາະວ່າ ເຮົາຄິດວ່າບາງຄົນກໍຍັງບໍ່ຄິດເຖິງ ນະ ຈຸດໆນີ້ຊັ້ນຊະ ກໍຄືເຮັດວຽກແລ້ວ ແລ້ວຂອງເຮັດວຽກເກັ່ງໄດ໋ ເຮົາເຮັດວຽກຂອງເຮົາແລ້ວ ແລ້ວຄືວ່າເຮົາເກັ່ງຈັ່ງຊີ້ນະ. ທີ່ຈິງວ່າການມອບວຽກ ການເຊື່ອມໂຍງວຽກ ມັນກໍເປັນສິ່ງສຳຄັນຄືກັນ. ເຮັດວຽກຮ່ວມກັນໄດ້ແບບວ່າສະມູດຫຼາຍ ສະມູດ ແລ້ວກໍງ່າຍຂຶ້ນ. ໂອເຄ ສາລະນະຮູ້ຕໍ່ໄປເອື້ອຍ. ສາລະນະຮູ້ຕໍ່ໄປ ເຮົາຈະເວົ້າເລື່ອງສຸຂະພາບ. ເລື່ອງການຕື່ນນອນ. ຖືກຕ້ອງ. ຫ້າສິ່ງທີ່ເຮົາຕື່ນນອນມາແລ້ວ ເຮົາບໍ່ຄວນທີ່ຈະເຮັດ. ອັນທີໜຶ່ງກໍຄື ຕື່ນປຶບ ລຸກປັບ. ຫ້າມເລີຍ. ຫ້າມເລີຍ ເພາະວ່າ ໂດຍສະເພາະຄົນທີ່ມີອາຍຸ. ແມ່ນ ຄວາມດັນກໍຈະປິວທັນທີ. ຫຼາຍຄົນອາດຈະເຄີຍເປັນເນາະ ແບບເວລາລຸກແບບກະທັນຫັນ ມັນຈະຮູ້ສຶກວິນຫົວ ໜ້າມືດ ແລ້ວມັນຈະລຸກຂຶ້ນມາແລ້ວກໍ ໂອ້ ບໍ່ແມ່ນແຕ່ຕື່ນນອນ ນັ່ງຄືກັນ. ບາງຄົນແບບຫຼອນລຸກຈັ່ງຊີ້ຫັ້ນນະ ກໍແບບເຮັດໃຫ້ ລຸກເກີນໄປ. ແບບ ຊິວ່າຈັ່ງໃດ ແບບຄວາມດັນເຮົາ ແມ່ນ ຄວາມດັນມັນພຸ່ງປຣີດເນາະ. ວິທີການເນາະ ເຂົາຈະບອກມາວ່າໃຫ້ຄ່ອຍໆລຸກ ຄ່ອຍໆລຸກ ຄ່ອຍໆ ລຸກ ລືມຕາຂຶ້ນມານອນແປັບໜຶ່ງກ່ອນ ແລ້ວກໍລຸກ ຄ່ອຍໆລຸກຂຶ້ນມານັ່ງ ແລ້ວກໍພິກຊ້າຍພິກຂວາ ຫຍັງປະມານນີ້. ຄ່ອຍລຸກ ແລ້ວບໍ່ແມ່ນລືມຕາເລີຍ ບໍ່ໄດ້ ລົ້ມຫົວນອກພື້ນ ດຽວໜ້າມືດເນາະ. ເປັນພາລະຂອງລູກຫຼານ ໄປຊື້ປະກັນ. ອັນທີສອງ ອັນທີສອງ ຕື່ນຂຶ້ນມາຫ້າມຫຼິ້ນໂທລະສັບທັນທີ. ຖືກຕ້ອງ. ເປັນໄດ້ໄວລຸ້ນ ຕື່ນມາປຶບ ອັນດັບແລກນີ້ເຊັກເລີຍຂໍ້ຄວາມ ຜູ້ບ່າວແຊັດມານີ້ ຕ້ອງຕອບໃຜເນາະ ຊີ້ນະ. ແນວນັ້ນ ເຮົາຄວນພັກສາຍຕາຈັກໜ້ອຍໜຶ່ງ. ໂດຍ ເພາະວ່າຄັນສົມມຸດເຮົາຕື່ນມາແລ້ວເຮົາຫຼິ້ນໂທລະສັບເລີຍ ຕາເຮົາມັນຈະກະທົບກັບແສງ ມັນຈະເຮັດໃຫ້ສາຍຕາເຮົາສັ້ນລົງຊີ້ນະ ແລ້ວກໍມີບັນຫາທາງດ້ານສະໝອງນຳໄດ໋ ເພິ່ນວ່ານະ. ກໍຄວນທີ່ຈະແບບເຮັດອັນອື່ນກ່ອນຊະ. ໂດຍ ເອັກເຊີໄຊໜ້ອຍໜຶ່ງ ຄ່ອຍມາຈັບມັນຊີ້ຫັ້ນນະ. ແຕ່ກໍເຮັດໄດ້ຍາກຢູ່ ເພາະເຮົາຕື່ນມາເຮົາກໍປິດ ໂມງປຸກກ່ອນ ປິດໂມງປຸກເລີຍ ປິດໂມງປຸກກ່ອນ ໂດຍສະເພາະມື້ນັ້ນເຂົາຈະໜີ ສະໜູດໄປເລື້ອຍໆ ເລື່ອນໄປເລື້ອຍໆ ບາງທີກໍບໍ່ປຸກ ຕົບ ປຸກໂມງນີ້ຢູ່ ແຕ່ວ່າຢຸດ ແຕ່ວ່ານອນຕໍ່. ເປັນຈັ່ງຊັ້ນ ມັນຈະເປັນຈັ່ງຊັ້ນເດ້ ເພາະວ່າເວລານອນເຮົາຍັງເຫຼືອຢູ່. ແມ່ນ ຈະປຸກກໍບໍ່ທັນແລ້ວມື້ນີ້. ຢ່າເອົາເປັນແບບຢ່າງ. ອັນທີສາມ ອັນທີສາມກໍຄື ຕື່ນຂຶ້ນມາແລ້ວກະຄວນທີ່ຈະດື່ມນ້ຳກ່ອນ. ອັນນີ້ເປັນສິ່ງສຳຄັນເລີຍ ເພາະວ່າເຮົານອນເນາະ ເຮົາຂາດນ້ຳມາໝົດມື້ໝົດຄືນແລ້ວ ມັນຈະເຮັດໃຫ້ເລືອດເຮົາມັນໜືດ. ໂດຍ ເວລາເຮົາດື່ມນ້ຳເນາະ ມັນຈະຊ່ອຍເຮົາເລື່ອງເຮັດໃຫ້ເລືອດເຮົານະ ໄຫຼວຽນ ມັນໄຫຼວຽນດີຂຶ້ນ ແລ້ວກະ ຊ່ວຍຂັບຖ່າຍ. ບາງແມ່ນຫຍັງກໍຈະບອກວ່າຕື່ນເຊົ້າມາກໍໃຫ້ກິນນ້ຳ ກິນນ້ຳເລີຍ ຈອກໃຫຍ່ໆເລີຍ ສອງຈອກ ກິນນ້ຳເລີຍ. ແມ່ນແລ້ວ. ຫຼັງຈາກນັ້ນແລ້ວມັນກໍຈະແບບເຮັດໃຫ້ລະບົບຂັບຖ່າຍ ລະບົບເລືອດເຮົາໄຫຼວຽນດີ. ກິນແລ້ວປຶບ ບາງຄົນກໍກິນແລ້ວປຶບ ແລ້ວຢາກເຂົ້າຫ້ອງນ້ຳ ອີ່ຫຍັງປະມານນີ້ ກໍຈະເອີ້ນໄດ້ວ່າຂັບຖ່າຍຂອງເສຍ. ອັນທີສີ່ກໍຄືບາງຄົນຄິດວ່າຕື່ນຂຶ້ນມາແລ້ວກໍຕ້ອງກິນກາເຟ ໂດຍສະເພາະຜູ້ເຖົ້າໄວຮ້ອຍ. ແມ່ນແລ້ວ. ຕື່ນຂຶ້ນມາແລ້ວ ໂອ້ ກາເຟໄດ໋ ນ້ຳຈົງນ້ຳແຈ່ໄດ໋ ເພິ່ນນະ. ໂອ້ຍ ນ້ຳຊາ ນ້ຳຊາ ບໍ່ ແຈ່ ບໍ່ແມ່ນຊາ ອັນທີ່ເປັນຜົງສີຂຽວແລ້ວຍິບໃສ່ນ້ຳຮ້ອນ ຈຸ່ມ ຈຸ່ມ ແລ້ວກໍ 4-5 ຂວບແລ້ວກໍເລີ່ມເລີຍ. ເວົ້າກວດໄດ້ປະ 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 ໃນເມືອງໃນວັນນັ້ນນະ. ບໍ່ໄດ້ ບໍ່ໄດ້ ເພິ່ນວ່າ ສິ່ງຄວນກິນບໍ່ແມ່ນກາເຟ ແຕ່ວ່າຄວນຈະເປັນນ້ຳດື່ມ. ເພາະວ່າບາງຄົນມັນຄິດວ່າກິນກາເຟແລ້ວຈະເຮັດໃຫ້ຮ່າງກາຍເຮົາຕື່ນ ທີ່ຈິງຫັ້ນນະ ເຮົາມີຮໍໂມນທີ່ເຮັດໃຫ້ເຮົາຕື່ນຢູ່ແລ້ວ. ຢ່າຟ້າວກິນເທື່ອ ຕ້ອງຕື່ນປະມານ 1 ຊົ່ວໂມງກ່ອນ ແລ້ວຄ່ອຍໄປກິນກາເຟ. 1 ຊົ່ວໂມງ 2 ຊົ່ວໂມງ ແລ້ວຈັ່ງຄ່ອຍກິນກາເຟ. ອັນນີ້ຕື່ນມາແລ້ວ ກິນກາເຟເຂົ້າໄປເລີຍ ມັນຈະເຮັດໃຫ້ຮ່າງກາຍດື້ກາເຟອີນ. ແມ່ນ ມັນມີກາເຟອີນເດ້. ມັນກໍບາງຄົນມັນຮູ້ ສົ່ງເລີຍ ເບີດົງເບີດີໄດ໋. ບໍ່ໄດ້ເນາະ. ແລ້ວກໍອັນທີຫ້າ ສຸດທ້າຍກໍແມ່ນ ຕື່ນມາແລ້ວເນາະ ຫ້າມນອນຢູ່ລ້າໆ. ແມ່ນ ຕ້ອງຂະຫຍັບຂະເຍືອນ. ແມ່ນແລ້ວ ຫ້າມນອນ ດຽວມັນຊິເຮັດໃຫ້ເປັນເພຍ ລອຍໆ ແກ ເປັນລອຍ ເປັນລອຍນີ້ນະ ເອົາມາເຄິ່ງຊີກ. ມັນວ່າຕື່ນຂຶ້ນມາແລ້ວກໍຕ້ອງຢືດເສັ້ນ ຢືດສາຍ ແບບຢຽດຫັ້ນຢຽດນີ້ ແລ້ວໄດ້ຕົວໜຶ່ງຄ່ອຍລຸກຊີ້ເດ້. ລຸກກໍບໍ່ແມ່ນລຸກຟ້າວລຸກອີກ ບໍ່ແມ່ນລຸກ ຊິເປັນຂໍ້ໜຶ່ງ ຊິເປັນຂໍ້ໜຶ່ງ. ກໍແມ່ນຄ່ອຍໆລຸກ ໂງຍຫຼັງຄືກັບໄປນອນຕໍ່. ແມ່ນແລ້ວ ແບບນີ້ລັນດອນເລີຍນະ. ອັນນີ້ກໍຄືຫ້າເທັກນິກເນາະ ສິ່ງທີ່ວ່າບໍ່ຄວນເຮັດ ແລ້ວກໍຄວນເຮັດ ຫຼັງຈາກທີ່ເຮົາຕື່ນນອນຂຶ້ນມາທັນທີນັ້ນເອງ. ກໍລອງເອົາໄປຄ່ອຍໆປັບໃຊ້ກັນລອງເບິ່ງ. ໂອເຄ. ໄດ້ທັງຄວາມຮູ້ ໄດ້ທັງຄວາມມ່ວນຊື່ນນຳເນາະ. ຕໍ່ໄປ ຕໍ່ໄປ ເຮົາຈະເວົ້າເລື່ອງວົງການບັນເທີງ ວົງການບັນເທີງ ການປະກາດລາງວັນ ກໍຄືລາງວັນແກຣມมี่ອາວອດ ກໍຄືເປັນເພງລະດັບໂລກເລີຍແຫຼະ. ເປັນງານປະກາດລາງວັນເພງ ກ່ຽວກັບເພງເນາະ ຂອງທາງຝັ່ງຮອລລີວູດ. ແລະ Song of the Year ກໍຄືບິລລີ ໄອລິຊ ເພິ່ນກໍໄດ້ແຊ້ມໄປ. ແລະ ປະເດັນຈຸດຂຶ້ນກໍຄືໃນງານນີ້ຫັ້ນນະ ກໍມີດາລາທີ່ເພິ່ນໄດ້ຮັບລາງວັນ ເພິ່ນກໍຂຶ້ນໄປສະປີກ ກໍຄິດວ່າມັນຈາກໃຈເພິ່ນຫັ້ນແຫຼະ ບໍ່ມີອາເຈນດົງອາເຈນດາຫຍັງໃຫ້ມາເວົ້າດອກ ກໍຄືຄວາມຮູ້ສຶກລ້ວນໆ. ເພິ່ນມາເວົ້າກ່ຽວກັບເລື່ອງຂອງ Ice Out ກະມາເວົ້າກ່ຽວກັບເລື່ອງຂອງສິດທິມະນຸດ. No one is illegal on stolen land. Yeah, it's just really hard to know what to say and what to do right now. And I feel really hopeful in this room, and I feel like we just need to keep fighting and speaking up and protesting, and our voices really do matter, and the people matter, and fuck ICE is all I wanna say. Sorry. ຄືປັດຈຸບັນນີ້ເນາະ ຄືສະຫະລັດອາເມລິກາ ຢູ່ລອສແອງເຈລິສ ເພິ່ນກະມີການປາບປາມ ຫຍັງເກາະ ຄົນເຂົ້າເມືອງ ຄົນເຂົ້າເມືອງ ຄືຊັ້ນ ແລ້ວກໍແມ່ນຄົນຕ່າງດ້າວ ພາສາລາວເຂົາກໍຄົນຕ່າງດ້າວ ຖືກຕ້ອງ. ປະມານ ກໍຈະເປັນ ເອີ້ນວ່າເປັນກົມຕຳຫຼວດ ກວດຄົນເຂົ້າເມືອງ ແລ້ວກໍກົມສຸນລະກາກອນຂອງສະຫະລັດ ໄດ້ມີການເຂົ້າໄປ ເອີ້ນວ່າຈັບກຸມຄົນຕ່າງດ້າວຫັ້ນແຫຼະເນາະ ແລ້ວກໍອາດຈະເຮັດເກີນເລີຍເກີນເຫດໄປໜ້ອຍ ເພາະວ່າມີຄົນເສຍຊີວິດສອງຄົນພຸ້ນໃດ໋. ກໍເລີຍເຮັດໃຫ້ປະຊາຊົນນັ້ນບໍ່ພໍໃຈ. ແມ່ນ ໂດຍສະເພາະດາລາເພິ່ນກໍອອກມາ call out ເພິ່ນກໍແບບໃຊ້ຊື່ສຽງຂອງເພິ່ນວ່າຊັ້ນ ໃຊ້ແພລດຟອມທີ່ມີ ແມ່ນ ຂອງຕົນເອງເນາະ ມີຄົນເຫັນຫຼາຍ ມີຄົນຮູ້ຈັກຫຼາຍ ອອກມາ call out ອອກມາເວົ້າກ່ຽວກັບເລື່ອງນີ້ ບອກວ່າມັນເປັນສິ່ງທີ່ ຮຸນແຮງເກີນໄປ ຮຸນແຮງເກີນໄປ ແລ້ວກະຂັດຕໍ່ສິດທິມະນຸດ. ແລ້ວບິລລີ ໄອລິຊ ເພິ່ນກໍເວົ້າວ່າແບບ ມັນບໍ່ໄດ້ມີຜິດ ບໍ່ໄດ້ມີຖືກ ແບບ ຊິແບບໃຜກໍສາມາດໄປຢູ່ໄດ້ຊີ້ນະ ເພາະວ່າດິນແດນກໍຍາດເອົາມາຈາກຂອງຄົນອື່ນ ຫຍັງປະມານນີ້. ສະປີດເຮົາກໍຈະຂຶ້ນໃຫ້ເບິ່ງໃນອັນນີ້. ແລ້ວກໍບໍ່ໄດ້ມີແຕ່ບິລລີ ໄອລິຊ ເນາະ ກໍຄືທຸກຄົນ ເຊເລບຣິຕີສ່ວນໃຫຍ່ ນັກຮ້ອງສ່ວນໃຫຍ່ໃນງານ ເຂົາກໍຈະຕິດເຂັມຂັດວ່າ Ice Out ໄປ ເພື່ອເປັນການສະແດງຈຸດຢືນເນາະ ວ່າເຮົາບໍ່ເຫັນດີກັບເລື່ອງນີ້ນັ້ນເອງ. ແມ່ນ ແລ້ວຮູ້ບໍ່ ຫຼັງຈາກແຕ່ລະຄົນ ແຕ່ລະຄົນຂຶ້ນໄປເວົ້າຫັ້ນນະ ພໍ່ຕູ້ທຳ ເພິ່ນກໍໄດ້ໂພສຕະຫຼອດເລີຍ. ເອົາ ໂພສທະວິດເລີຍ. ເພິ່ນກໍໂພສທະວິດເພິ່ນຕະຫຼອດເລີຍ ເພິ່ນກໍສະແດງວ່າເພິ່ນເບິ່ງ ແລ້ວເພິ່ນກໍ ເພິ່ນຊິຟ້ອງບັນດາສິນລະປິນທີ່ບໍ່ມີ ອັນຫຍັງເກາະ ບໍ່ມີເຊື້ອສາຍ ບໍ່ແມ່ນບໍ່ມີເຊື້ອສາຍ ແບບບໍ່ມີ ໂອເຄ ບໍ່ມີແບບຊີ້ຫັ້ນນະ ເພິ່ນຊິຟ້ອງໝົດເລີຍ ເພາະວ່າຈັ່ງຊີ້ ພໍ່ຕູ້ເຮົາ. ກໍຕ້ອງຖ້າຕິດຕາມກັນຕໍ່ໄປວ່າຊິເປັນຈັ່ງໃດເນາະ ສຳລັບ Ice Out ຕົວນີ້ເນາະ. ແຕ່ກໍມີດາລາຄົນໜຶ່ງ ມີນັກຮ້ອງຄົນໜຶ່ງທີ່ລອດໄດ້ ນິກກີ ມິນາຈ ເພາະນິກກີ ມິນາຈ ເພິ່ນຢູ່ຝ່າຍ ເພິ່ນຢູ່ຝ່າຍທຳ. ອັນນີ້ກໍເປັນປະເດັນໃຫຍ່ ປະເດັນໃຫຍ່ອີກປະເດັນໜຶ່ງ ເຮັດໃຫ້ແຟນຄລັບທົ່ວໂລກກໍໄດ້ວ່າຜິດຫວັງກັນໄປຕາມໆກັນ. ແມ່ນ ກໍຄືແບນນິກກີ ມິນາຈກັນໄປເລີຍ. ເລດີ້ ອັນນີ້ມັນກໍຈະມີເບື້ອງເລິກເບື້ອງຫຼັງ ມັນກໍຈະມີແຊບກວ່ານີ້. ແມ່ນ ເລດີ້ກາກາ ເລດີ້ກາກາກໍຕິດ Ice Out ທຸກຄົນ ແຕ່ນິກກີ ມິນາຈບໍ່ຕິດ ຈັສຕິນ ບີເບີກໍຕິດ ທຸກຄົນກໍອອກມາເວົ້າຈັ່ງຊີ້ນະ. ກະເປັນອີກອັນໜຶ່ງແລ້ວວ່າມັນສະທ້ອນສັງຄົມບ່ອນທີ່ວ່າແບບສິດທິມະນຸດນະເນາະ ແຕ່ມັນກໍ ເຮົາກໍບໍ່ໄດ້ເຂົ້າຂ້າງໃຜ ມັນກໍບໍ່ມີຜິດບໍ່ມີຖືກ ມຸມມອງຂອງເຮົາມັນຕ່າງກັນຊີ້ນະ ແຕ່ບາງເທື່ອກະຮຸນແຮງເກີນໄປ. ກໍຝາກຕິດຕາມຕອນຕໍ່ໄປວ່າຊິຈົບລົງແບບໃດເນາະ ສຳລັບ Ice Out ແລ້ວກະເລື່ອງການມົງການເມືອງຢູ່ທີ່ສະຫະລັດອາເມລິກາ. ອ້າວ ແລ້ວຢູ່ລາວເຮົາ ໃກ້ໆແລ້ວ ໃກ້ໆແລ້ວ. ຝາກທຸກຄົນຢ່ານອນຫຼັບທັບສິດ. ແມ່ນແລ້ວ ໄປເລືອກຄົນທີ່ທ່ານມັກ ໄປເລືອກຄົນທີ່ເພິ່ນ ທຸກທ່ານຄິດວ່າຈະສ້າງຜົນປະໂຫຍດໃຫ້ກັບສັງຄົມ ກໍໄປເລືອກເພິ່ນ. ມັກໃຜ ມັກໃຜເຊຍໃຜກໍ ເຂົ້າໄປໝາຍ ເອົາໄດ້ເລີຍ. ແລ້ວວັນນີ້ເອື້ອຍ ຄອນເທັນຕໍ່ໄປຂອງພວກເຮົາ ກໍຈະເປັນໂປຣໂມຊັນດີໆຄືເກົ່າ. ໂດຍ ປົກກະຕິມີອິນເຕີເນັດບ້ານບໍ່? ອິນເຕີເນັດບ້ານມີຈ້ະ 5G ອາດຈະຍັງບໍ່ 5G ເທື່ອ. ແຕ່ອັນນີ້ຂ ຄັນຢາກປ່ຽນ ມີມາແນະນຳ. ແມ່ນ ອຸ້ຍ ດີເລີຍ ເພາະວ່າຊ່ວງນີ້ຮູ້ສຶກວ່າເນັດຢູ່ບ້ານມັນຢາກສັ້ນໆ. ເນັດບຣອດແບນເອີຍ ເນັດ 5G ເອີຍ ຕິດຕັ້ງຮອດບ້ານ ບໍ່ເກີນ 3 ມື້ ໂທເລີຍ 1833 ເບສເທເລຄອມ ຍິນດີໃຫ້ບໍລິການທ່ານຕະຫຼອດ 24 ຊົ່ວໂມງ. ກໍຄືອິນເຕີເນັດເພິ່ນແຮງອີ່ຫຼີ. ແມ່ນ ເພາະວ່າຫ້ອງການເຮົາກໍເຄີຍໃຊ້ເນາະ ສຳລັບ ແມ່ນ ອິນເຕີເນັດຂອງເບສເທເລຄອມ ກໍຄືອິນເຕີເນັດໄວເວີ ໄວແບບສະປີດເລີຍແຫຼະ ໂດຍສະເພາະສາຍເກມ ສາຍເບິ່ງຢູທູບເອີຍ ບໍ່ຢາກໃຫ້ມັນສະດຸດ. ແມ່ນແລ້ວ. ສາຍເຮັດວຽກກໍຄືການ work from home ແມ່ນແລ້ວ ແຮງຈຳເປັນຕ້ອງໃຊ້ ແລະທີ່ສຳຄັນເພິ່ນມີເບີຫຼັກແປດນຳ. ກໍໃຊ້ເນັດເບສຄືກັນ ກັບໄວຄືກັນ. ຖ້າໃຜສົນໃຈຢາກນຳເຂົ້າອິນເຕີເນັດບ້ານ ເນັດສາຍໄຟເບີອອບຕິກ ວ່າຊັ້ນຊະ ເປັນສາຍໃຍແກ້ວໄດ້ ຄວາມໄວນີ້ກໍລື່ນປືດລື່ນປືດເລີຍ ທັນສະໄໝ. ກໍຄືສາມາດຕິດຕໍ່ໄດ້ເລີຍທີ່ເບີ 1833 ເບສເທເລຄອມນະຈ໊ະ. ໂອເຄ ເຮົາປິດທ້າຍມື້ນີ້ດ້ວຍຫຍັງດີຈ໊ະ? ກະກ່ອນໜ້ານີ້ວັນວາເລັນທາຍ ໂດຍ ເຮົາມີກິດຈະກຳໃຫ້ກັບພະນັກງານ AF ທຸກໆທ່ານ ເຂົ້າຮ່ວມບອກຮັກ AF ໂດຍ ກໍຄືມີຄົນເຂົ້າຮ່ວມຫຼາຍພໍສົມຄວນ. ກໍຄືຄະນະກຳມະການເຮົາອ່ານຂໍ້ຄວາມກັນບໍ່ຫວາດບໍ່ໄຫວ ເພາະວ່າຂຽນເຂົ້າມາຫຼາຍເກີນ. ຢ່າເວົ້າແຕ່ວ່າບໍ່ໄຫວ ເລືອກບໍ່ໄດ້ວ່າຈະໃຫ້ໃຜດີ ເພາະວ່າຜູ້ຊະນະມີແຕ່ 15 ທ່ານເທົ່ານັ້ນ. ແລ້ວເຮັດຈັ່ງໃດລະບັດນີ້? ແລ້ວກໍຕອນນີ້ໄດ້ມີຄຳສັ່ງມາຈາກທາງຄະນະກຳມະການມາແລ້ວເນາະ ວ່າຂຽນມາດີເບິດທຸກຄົນ ດີເບິດທຸກຄົນ ເລືອກບໍ່ໄດ້ ເລືອກບໍ່ໄດ້ ເພິ່ນກໍເລີຍວ່າເອົາໃຫ້ຄົນທີ່ດວງດີທີ່ສຸດຊະ. ນັ້ນກໍຄືຕີຊຸ່ມ ໂອພຽງ ໂອພຽງ 15 ຄົນ. ບໍ່ແມ່ນ ມັນເປັນທຳການແຣນດອມ ທຳການແຣນດອມເອົາເນາະ ສຳລັບຜູ້ຊະນະເລີດ 15 ຄົນ ທີ່ຈະໄດ້ຮັບຂອງລາງວັນກັບພວກເຮົາເນາະ. ເພິ່ນຈະແຣນດອມສົດໆ ໃຫ້ເບິ່ງເລີຍໃນ ລາຍການ Weekly Update ໃນມື້ວັນພຸດເນາະ. ໂດຍ ຖືກຕ້ອງ ວັນພຸດໜ້າ ວັນພຸດອາທິດໜ້ານີ້ແມ່ນກຽມໂຕເລີຍ ຜູ້ໃດທີ່ວ່າຢາກໄດ້ຂອງລາງວັນນີ້ກໍຄືພະນົມມືນົບລໍຖ້າ. ຄັນສົມມຸດວ່າໃຜຮູ້ວ່າຜູ້ນັ້ນຊັບມິດມາແລ້ວໄດ້ຂຽນຂໍ້ຄວາມນັ້ນມາ ກໍຄືຕ້ອງຕິດຕາມໃນ Weekly Update. ໂດຍ ກໍຈະມີອ້າຍຊາກເນາະ ມີພີ່ໂພນເນາະ ທຳການໂຈກສະຫຼາກແຣນດອມ ເອົາຜູ້ຊະນະເລີດນັ້ນເອງ. ກໍຄືຖ້າລຸ້ນກັນໄປ ໂດຍ ວ່າຈະແມ່ນໃຜ ເພາະໜຶ່ງໃນນັ້ນກໍມີໝູນ້ອຍແລ້ວ. ພະນົມມືໄດ້ ພະນົມມື ພະນົມມືກຽມເລີຍ. ເລີ່ມນີ້ແລ້ວກໍຊິໄປບົນເລີຍທາງລຸ່ມ. ໂອເຄ ກໍຝາກໃຫ້ທຸກຄົນຕິດຕາມນຳກັນດ້ວຍເນາະ ສຳລັບການປະກາດຜົນລາງວັນຂອງພວກເຮົາ. ສຳລັບມື້ນີ້ກະເຮົາຄິດວ່າເຮົາສອງຄົນກໍຄືຊິເສີບທັງສາລະໜ້າຮູ້ ໂດຍ ແລ້ວກະສະພາບການເມືອງ ທັງຄວາມບັນເທີງນຳ ໂດຍ ເພາະວ່າສິ່ງນີ້ກໍເປັນສິ່ງທີ່ເຮົາຕ້ອງຮູ້ໄດ໋. ແມ່ນແລ້ວ ມັນກໍສຳຄັນຄືກັນ ເພາະວ່າບ້ານເມືອງໄປຈັ່ງໃດບໍ່ຮູ້ກໍບໍ່ໄດ້ໄດ໋. ຖືກຕ້ອງ ຊິນອນຢູ່ບ້ານລ້າໆກໍບໍ່ຖືກ. ຄ່ຳຂຶ້ນຈັ່ງຊີ້ກໍຊິຟ້າວໄປຂາຍ ກໍຕ້ອງໄດ້ ກໍຕ້ອງໄດ້ຕິດຕາມເນາະ. ກໍດຽວເຮົາກໍຊິຫາຂໍ້ມູນ ຫາແບບວ່າເລື່ອງລາວສາລະໜ້າຮູ້ແບບນີ້ແຫຼະ ມາເສີບໃຫ້ກັບທ່ານຜູ້ຊົມທຸກໆອາທິດເລີຍ. ແລະສຳລັບມື້ນີ້ພວກເຮົາສອງຄົນຕ້ອງຂໍລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ໝູນ້ອຍບາຍບາຍ ແລະສະນີບາຍບາຍ ຕ້ອງຂໍກ່າວຄຳວ່າສະບາຍດີ 大学大学 不要来 不要来。